ກ້ລະທຸກຄົນ ໃກ້ລະ ໃກ້ຊິຮອດ ໃກ້ຊິຮອດອັນຫົວຈ່າຍລະ ຫຼືວ່າໃກ້ຊິເປື່ອຍກໍບໍ່ຮູ້ແລ້ວເດີ ນີ້ເດີ ຈັກຊິເປື່ອຍ ຫຼືຈັກຊິຮອດຫົວຈ່າຍກ່ອນ. ເບິ່ງລິດມື້ນີ້ເນາະ ເດ້ 40,890 ກີບຕໍ່ລິດເນາະ ຄ່ານ້ຳມັນມື້ນີ້ຢູ່ລົງຊານເຮົາເນາະ. ເບິ່ງຟ້າ ຮະ ໄດ້ລະວ່າຫຍັງ? ມາຈັກເທື່ອລະ? ຫາກໍມາ ຫາກໍມາ ເຮົາກໍດຽວມາສາມເທື່ອລະ. ອັນນີ້ເປັນທາງໃສ່ກະຕຸກເນາະ ເພາະວ່າເພິ່ນບໍ່ໄດ້ເອົາລົດມາໃສ່ ລົດເຂົາເຈົ້າຈະຈອດໄວ້ນອກເນາະ ແລ້ວໃສ່ກະຕຸກເອົາ ແບບວ່າຕຸນໄວ້ຊີ້ນະເນາະ. ພີ້ ປ້າ ທາງຍາວຢຽດ ປານນັ້ນສາວບອມຢູເພິ່ນບໍ່ທັນໄດ້ຕໍ່ແຖວໄດ້ຫັ້ນນະ ດຽວຊິໄດ້ມາຕໍ່ແຖວຢູ່ພີ້ອີກນີ້. ພໍດີເອື້ອຍໄພສົ່ງວິດີໂອມາເນາະ ເພິ່ນແຊັດມາເມື່ອກີ້ ສົ່ງວິດີໂອມາ ລົດເກີດອຸບັດຕິເຫດ ເບິ່ງແມ ປ້າ ລົດພ່ວງ ລົດລາກຫັ້ນນະ. ຄົນຂັບບໍ່ເປັນເດີບໍ່ນີ້ເນາະ? ບໍ່ເປັນເດີ ບຸນອອກຫັ້ນເດ. ແມ່ນຫວາ? ຄົນຂັບວ່ານີ້ນະ. ບຸນອອກຫັ້ນເດ. ໂອ້ ບ້າ ໝຸ່ນປານນີ້ຍັງບໍ່ເປັນຫຍັງເນາະ ຖືວ່າບຸນຫຼາຍສຸດແລ້ວນີ້. ເກືອບຕຳກົ້ນລົດພໍ່ສົມລິດເລີຍ. ອັນນີ້ມັນລົດອ້າຍ. ປ້າ ທຸກຄົນເອີຍ ເຕັມອາດຍາດເລີຍ. ໄດ້ແລ້ວບໍ່ທຳ? ໄດ້ແຕ່ 50 ພັນ ວ່າ ໂອ້ ຄົນໜຶ່ງ 50 ພັນ ແມ່ນທຸກຄົນ. ປ້າ ອອກມາຖ້າເອົານ້ຳມັນຫັ້ນນະ ພຸ້ນນະ ຝັ່ງນີ້ກໍເຕັມ ຍັງຝັ່ງນີ້ອີກ ໄດ້ໄປຕໍ່ແຖວໄດ້ນີ້. ອີພໍ່ຫັ້ນອອກມາແລ້ວເນາະ ແມ່ນ້ອງປິນແກ້ວວ່າ ຢາກໄດ້ລະຮີບອອກມາໄວໆ ໄດ້ ເຂົາເຈົ້າເປີດປ້ຳນ້ຳມັນ ມີນ້ຳມັນຂາຍໄດ້ວ່າຊັ້ນເດ. ກໍເລີຍຮີບສັ່ງມາເລີຍ ຮີບສັ່ງ ຮີບຊິງມາເລີຍ ເຫັນໄໝ? ເຂົາເຈົ້າຕໍ່ແຖວ ເຂົາເຈົ້າຕໍ່ທາງໃດກ່ອນນີ້? ເສັ້ນລົດຫັ້ນຂີ່ເບິ່ງນີ້ຫວາ. ປ້າ ທີ່ລົດ ທີ່ລົດ ທາງນັ້ນແຕ່ກໍເຕັມ ທາງນີ້ກໍເຕັມ. ທາງນັ້ນໜ້າຈະແມ່ນອັນໃສ່ຕຸກຫັ້ນ ເສັ້ນລົດໜ້າຈະເບິ່ງນີ້ ເພາະວ່າເຫັນເຂົາເຈົ້າມາທາງນີ້ ໄດ້ແຍ່ເຂົ້າໄດ້ນີ້ເນາະ. ຈັກລຽນແຖວທາງໃດບໍ່ຮູ້ເລີຍນີ້. ໂອ້ ແດດກໍໂຄດຮ້ອນເລີຍ ພິລຶກພິໂລ. ຖ້າໃສ່ນ້ຳມັນນີ້ນະ ເຮົາກໍມອດລົດກ່ອນເດີ ເພາະວ່ານ້ຳມັນແຮ່ງບໍ່ມີ. ອັນນີ້ນີ້ແມ່ນຄົນໄດ້ເມືອລະ ລະໄດ້ນະ ເບິ່ງສູງເນາະ. ສະບາຍດີ ສະບາຍດີເດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຈິກສາວລາວລ່ອງຊານ. ມື້ນີ້ເຮົາມາຖ້າເອົານ້ຳມັນເນາະ ເມື່ອກີ້ບໍ່ທັນໄດ້ເປີດຄລິບເລີຍ ພໍດີຂີ່ມາຮອດປ້ຳກໍເຫັນແບບວ່າເຕັມເດີ່ນເລີຍນະ ນີ້ນະເນາະ. ບຸນນ້ຳມັນ ບຸນນ້ຳມັນອີ່ຫຼີເລີຍແຫຼະນີ້ນະ ເຫັນໄໝ? ມີແຕ່ຄົນມາຖ້ານ້ຳມັນ ບາງຄົນກໍເອົາກະຕຸກນ້ຳອີ່ຫຍັງມານະເນາະ. ເຮົາກໍມາຖ້າ ມາຕໍ່ຄິວເລີຍເນາະ ນີ້ມາຕໍ່ຄິວ ເຂົາເຈົ້າກໍແຍ່ກັນເຂົ້າຫັ້ນແຫຼະ ຄັນບໍ່ແຍ່ກັນບໍ່ໄດ້. ແຍ່ກໍບໍ່ແມ່ນວ່າແຊງຄິວເຂົາເຈົ້າເນາະ ເຮົາກໍໄປຕາມກົດຕາມກອຍເຂົາເຈົ້າຫັ້ນແຫຼະ. ບາງຄົນກໍເອົາກະຕຸກນ້ຳອີ່ຫຍັງມາ ເຂົາເຈົ້າໃຫ້ຄົນໜຶ່ງ 50 ພັນກີບ ຄົນ ໃຫ້ແຕ່ 50 ພັນກີບ. ຜູ້ໃດເອົາມາຫຼາຍຕຸກກໍບໍ່ໄດ້ອີກເດ້ ເພາະວ່າເຂົາເຈົ້າກຳນົດໃຫ້ຄົນລະ 50 ພັນ. ຫາກໍເປີດມື້ນີ້ ຫຼາຍມື້ແລ້ວທີ່ບໍ່ມີນ້ຳມັນ ເຂົາເຈົ້າຫາກໍເປີດມື້ນີ້ ແລ້ວກໍຄົນກໍເລີ່ມແຫ່ກັນມາ. ອີພໍ່ມາແຕ່ດົນ ຫາກບໍ່ຮູ້ວ່າໄດ້ຫຼືຍັງ ມັນເມືອແລ້ວບໍ່ ຫຼືວ່າຍັງ ເພາະວ່າຍັງບໍ່ເຫັນເມືອຮອດເຮືອນເທື່ອ. ແຕ່ກໍ ຫຼືວ່າເພິ່ນໄປຕໍ່ແຖວນຳເຂົາເຈົ້າຢູ່ພຸ້ນ ຢູ່ຟາກພຸ້ນ ຢູ່ຟາກພຸ້ນຫັ້ນ ເຂົາເຈົ້າຈະໃສ່ຕຸກນ້ຳຢູ່ເດ້ ໃສ່ຕຸກ ໃສ່ກະຕຸກຫັ້ນນະເນາະ. ແຕ່ວ່າຕິກຫັ້ນຈະໃສ່ລົດເລີຍ ເພາະວ່າອີພໍ່ເອົາກະຕຸກມາໃສ່ແລ້ວ ເລີຍຊິໃສ່ລົດເລີຍນະ. ບ່າວຕັນກໍມາ ມາໃສ່ນ້ຳມັນນະບ່າວຕັນ. ພໍ່ປິນແກ້ວເນາະນີ້ ແມ່ປິນແກ້ວກໍມາລະ ແຕ່ວ່າເພິ່ນເອົາລົດອີກຄັນໜຶ່ງມາໃສ່ອີກນະ ເອົາມາໃສ່ໄວ້. ເພິ່ນກໍຈະຍູ້ໄປລະ ດຽວໄປຍູ້ໄປກ່ອນເດີ ດຽວຈະບໍ່ທັນ. ທັງແດດ ທັງແດດຮ້ອນ ທັງແອອັດ. ໂອ້ຍ ຕາຍແລ້ວທຸກຄົນ ບ້ານເມືອງເຮົາ ນັບມື້ນັບໂຫດຮ້າຍຂຶ້ນເນາະ. ບໍ່ມີນ້ຳມັນນີ້ກໍ ນ້ຳມັນບໍ່ມີນີ້ກໍຍັງແບບວ່າດົນໆມີເນາະ ແຕ່ວ່າອິນເຕີເນັດບໍ່ມີຫັ້ນລະແມ່ນ ໂອ້ ເປັນຄົນສະໄໝແຕ່ກີ້ເລີຍ. ເອົາ ວຽງໃສ່ແລ້ວລະຫວາ? ເຈົ້າຢູ່ໝໍ້ນະ. ເອົາ ຕອນຢູ່ໃກ້ໆນີ້ເລີຍນະ. ເອີຍ ວຽງໃສ່ລະ. ໄດ້ແລ້ວ. ຂໍໃຫ້ຄົນໜຶ່ງ 50,000 ເນາະ. ຫວາ? ເອີ. ລົດຈັກເລີຍ. ເອີ ຫວາ? ຈັກ 100,000 ຫວາ? ເອີ ແມ່ນຫວາ? ເອີ ຖາມວ່າເຂົາໃຫ້ 50,000 ວ່າຊັ້ນ. ໂອ້ ລົດຫຼາຍແລ້ວຫວາ? ນັ້ນແຫຼະ. ໂອ້ ເບິ່ງ ໂອ້ ຮ້ອນໂພດ. ຮ້ອນໂພດເນາະ. ຮ້ອນກໍຊິໄດ້ທາແລ້ວບັດນີ້. ເອີ ຮ້ອນກໍຊິໄດ້ທາແລ້ວທຸກຄົນເອີຍ ເພາະວ່າຖ້າບໍ່ທາກໍບໍ່ໄດ້ເດ້ ບໍ່ໄດ້ນ້ຳມັນ ບໍ່ມີນ້ຳມັນຂີ່ເດ້. ເບິ່ງ ອັນນັ້ນກໍເຈົ້າຕໍ່ແຖວ ຕໍ່ແຖວໃສ່ກະຕຸກອັນນັ້ນນະ. ອັນນີ້ເຂົາຕໍ່ແຖວໃສ່ລົດ. ເດ້ໆໆ ອີພໍ່ ປ້າ ອີພໍ່ມາແຕ່ດົນພຸ້ນນະ. ອີພໍ່ມາແຕ່ຕອນອັນ ຈັກໂມງວະ 11 12 ໂມງ ເພາະວ່າເຂົາເຈົ້າເປີດນີ້ 1 ໂມງເດ້ເນາະ 1 ໂມງເຂົາເຈົ້າເປີດຊີ້ນະ. ຮ້ອນເຮົາກໍຊິໄດ້ອົດເອົາແຫຼະ. ແຍ່ກ່ອນ ແຍ່ກ່ອນ. ຈັກ ບາງຄົນກະຫາກໍມາ ບາງຄົນກະກຳລັງອອກເມືອ. ບໍ່ຕັນ ຖ້າບໍ່ໄດ້ລະອອກເມືອກ່ອນລະ. ໂອ້ ປານໃດຊິຮອດຄິວເຮົາເນາະ. ແຍ່ໆ ມານີ້ກ່ອນ. ທີ່ຈິງນ້ຳມັນຕິກນີ້ກໍບໍ່ຄ່ອຍໄດ້ໄປໃສເນາະເດ້. ກຳລັງຕົກຮອດຂີດແດງ ເພາະວ່າໃສ່ຂອງອີພໍ່ ອີພໍ່ມາຊື້ແຕ່ມື້ນັ້ນລະກໍໃສ່. ແຕ່ອັນນີ້ກໍຊິໃສ່ໄວ້ນະ ເພາະວ່າມັນບໍ່ມີມາແລ້ວມັນຍາກ ມັນເອົາລົດໄປໃສບໍ່ໄດ້ເລີຍ. ເຂົາເຈົ້າຂາຍໃສ່ຕຸກກໍຂາຍຕຸກລະແສນພຸ້ນນະ ຕຸກນ້ຳດື່ມຫົວເສືອນະ ປະລິມານແມ່ນອັນ 1,500 ຫວາ 1,200 1,500 ນີ້ແຫຼະ ຕຸກລະແສນກີບ. ໄດ້ແຍ່ໄດ້ນີ້. ໂອ້ຍ ແດດກະໂຄດຮ້ອນເລີຍ. ຕິກບໍ່ໄດ້ເອົາກະຕຸກມາ ເພາະວ່າອີພໍ່ໃສ່ກະຕຸກເລີຍ ບໍ່ໄດ້ເອົາມາຊີ້ນະ. ຊິໃສ່ອັນລົດແຕ່ແລ້ວ ຊິໃສ່ 100,000 ເບິ່ງ ເຂົາເຈົ້າຊິໃຫ້ໃສ່ບໍ່ນີ້ 100,000 ໃສ່ລົດນີ້ ໃສ່ກະຕຸກຫັ້ນ 50,000. ອີພໍ່ຊື້ລະອັນອອກມາໄດ້ລະ ອີພໍ່ວ່າໄດ້ຄົນລະແສນວ່າຊັ້ນ ໄດ້ຄົນລະແສນ ເພິ່ນໃສ່ຕຸກນ້ຳມັນຫັ້ນ ລະກະໃສ່ລົດພ້ອມຫວາ ໄດ້ຄົນລະແສນ. ເຂົາໃຫ້ຄົນລະແສນ ອັນເອື້ອຍຖາມເພິ່ນວ່າໃຫ້ຄົນລະ 50,000 ວ່າຊັ້ນ. ເອີ ຫຼືວ່າ 50,000 ຫັ້ນໃສ່ກະຕຸກເນາະ ແລ້ວອັນໃສ່ລົດໃຫ້ຄົນລະແສນ. ຕິກກະຊິມາໃສ່ລົດ 100,000 ພໍດີ ພໍດີເອົາເງິນມາ 100,000 ເລີຍ. ຢອກແຍ່ເຂົ້າໄປຫາເງິນຈັ່ງໄວ. ອ່ະ ຕໍ່ແຖວກ່ອນທຸກຄົນ ບໍ່ແຍ່ລະບໍ່ໄດ້ກ່ອນນີ້ນະ. ມາທ້າຍນະ ປະມານເກືອບຊົ່ວໂມງລະ ຫາກະຕູນຮອດນີ້ໄດ້ນີ້ນະ. ຄືຊິຮອດຊົ່ວໂມງລະຕິນີ້ນະ. ເອີ ອ້າ ແດດກໍແບບໂຄດແຮງ ໂຄດຮ້ອນ ແລ້ວຈົນຊິເປື່ອຍລະ. ເບິ່ງອັນຫາກະຕູນໄປເທື່ອລະໜ້ອຍ ເທື່ອລະໜ້ອຍ. ເມື່ອກີ້ຢູ່ນີ້ ເມື່ອກີ້ຢູ່ນີ້ ຕູດໄປ ຕູດໄປແບບໄດ້ອັນສອງສາມເຊັນໜຶ່ງ. ແນວໃດຊິຮອດເຮົາວ່າແບບ ບໍ່ແມ່ນອັນຮອດແລງພຸ້ນບໍ່ນີ້ນະ ແມ່ນຊິຮອດອັນ 5 ໂມງ ຕອນນີ້ຫັ້ນເປັນເວລາ 2 ໂມງແລ້ວ. ຫາກໍຮອດນີ້ ເບິ່ງຫົວຈ່າຍນ້ຳມັນຫັ້ນຢູ່ຝັ່ງພຸ້ນ ຢູ່ພຸ້ນ ຕໍ່ແຖວທາງນີ້ ທາງນີ້ໄປອີກ. ພໍສຸດ. ເອົາ ຕອນນີ້ເປັນເວລາເລີກໂຮງຮ່ຳໂຮງຮຽນແລ້ວທຸກຄົນ ບໍ່ຕັນມາເທື່ອທີສາມລະ ມາສາມເທື່ອແລ້ວ ເພິ່ນຍັງບໍ່ໄດ້ໃສ່ ຖ້າບໍ່ຕໍ່ແຖວບໍ່ໄດ້ໃສ່ແທ້ນີ້. ນັກຮຽນກໍມາຖ້າໃສ່ນ້ຳມັນ. ນີ້ກໍເລີ່ມຕູດນີ້ ເລີ່ມຕູດໄປເທື່ອລະໜ້ອຍ ເທື່ອລະໜ້ອຍລະ. ໂອ້ຍ ບໍ່ຕູດແບບນີ້ໄປບໍ່ໄດ້ເດີທຸກຄົນ ຕູດໄປເທື່ອລະໜ້ອຍ ເທື່ອລະໜ້ອຍນີ້ ເຫັນບໍ່? ທາງນັ້ນກໍເລີ່ມໃສ່ ແລ້ວກໍເລີ່ມອອກ ທາງນີ້ກໍເລີ່ມຕູດ. ບັດນີ້ແຮ່ງມາຖ້າຫຼາຍຄົນບັດນີ້ນະ. ນີ້ ເຮົາມາແຕ່ດົນ ເຮົາຍັງຢູ່ຮອດແຕ່ນີ້ ປະມານອັນຊົ່ວໂມງລະທຸກຄົນ ຊົ່ວໂມງໜຶ່ງລະ ຫຼືວ່າຊົ່ວໂມງປາຍນີ້ລະ. ຕາກແດດເດ້ນີ້ ຕາກແດດຊົ່ວໂມງໜຶ່ງ ຫຼືຊົ່ວໂມງປາຍ. ນັກຮຽນກໍແຮ່ງກຳລັງມາ ກຳລັງເລີກໂຮງຮຽນເດ້ ຊຳນີ້ນະ. ໄດ້ຄອຍຕູດໆໄຖໆໄປ ສ່ວນຫຼາຍກໍໄດ້ແຊງຄິວກັນເນາະ ເຂົ້າທາງນັ້ນແລ້ວກໍເຂົ້າໄປເລີຍນະ ບໍ່ມາຕໍ່ແຖວທາງພີ້. ເບິ່ງອັນເຫັນຢູ່ວຽງຈັນແຮ່ງອັນ ມີຮອດການອັນຕີກັນ ອາລະວາດກັນ ຍ້ອນອັນຊື້ນ້ຳມັນ ລັດຄິວຊື້ນ້ຳມັນ ປະເທດຊາດບ້ານເມືອງ. ບໍ່ຕັນໃຫ້ມາເທື່ອທີສາມລະ ບໍ່ມາຕໍ່ຄິວບໍ່ໄດ້ແທ້. ໂອ້ຍ ຍ້າຍໄປທາງພຸ້ນ ຍ້າຍຄິວແຮ່ງບໍ່ໄດ້ໃຊ້ເລີຍ. ແມ່ນ ກຳລັງໄດ້ຫຍັບລະ ແບບ ຕູດໄປໜ້ອຍໜຶ່ງ ຕູດໄປໜ້ອຍໜຶ່ງ. ໃກ້ລະທຸກຄົນ ໃກ້ລະ ໃກ້ຊິຮອດ ໃກ້ຊິຮອດອັນຫົວຈ່າຍລະ ຫຼືວ່າໃກ້ຊິເປື່ອຍກໍບໍ່ຮູ້ລະເດີ ດີເດີ ຈັກຊິເປື່ອຍ ຫຼືຈັກຊິຮອດຫົວຈ່າຍກ່ອນ. ເປັນຕາເອົານ້ຳມາເລາະຂາຍເນາະ ເອົານ້ຳມາເລາະຂາຍ ໃຫ້ເຂົາເຈົ້າເດີນທາງ. ເຂົາເຈົ້າວ່າອັນເປີດອັນຫົວຈ່າຍສອງຫົວ ຫົວໂຕນີ້ແມ່ນໃສ່ລົດ ແລ້ວກໍຫົວໂຕນັ້ນແມ່ນອັນໃສ່ອັນກະຕຸກ ໃສ່ກະຕຸກນ້ຳ ໃສ່ກະຕຸກແມ່ນອັນໄດ້ 100,000 ຄັນຜູ້ໃດໃສ່ລົດແລ້ວແມ່ນໄດ້ ບໍ່ແມ່ນ ໃສ່ກະຕຸກແມ່ນໄດ້ 50,000 ຄັນຜູ້ໃດໃສ່ລົດຈັກແລ້ວແມ່ນໄດ້ 100,000 ເນາະ. ຫຍັບລະ ໄດ້ຫຍັບລະ ໄດ້ຫຍັບເທົ່ານັ້ນກໍດີກວ່າຫຍັບບໍ່ໄດ້ ບໍ່ໄດ້ຫຍັບ. ຮອດຄິວແລ້ວ ນ້ຳມັນເບິດ. ເດ ອັນເພິ່ນແກ້ໄຂໃຫ້ລະເນາະ ເພາະວ່າຕອນນີ້ເປັນເວລາ 3 ໂມງເຄິ່ງ ເກືອບ 4 ໂມງຫຍັງລະ ຕິດມາຕັ້ງແຕ່ 12 ໂມງ ແມ່ນບໍ່ 12 ໂມງ ປະມານນີ້ ເພາະວ່າກິນແຕ່ກະປຸ້ນລະອອກມາ ເພິ່ນມາແກ້ໄຂໃຫ້ເອົາອັນຫົວຢູ່ນີ້ອອກ ເອົາອັນກັ້ນນີ້ອອກ ແລ້ວໃຫ້ແຖວນີ້ອັນໃສ່ໄດ້ ເພາະວ່າແຖວນີ້ອັນບໍ່ຫຍັບ ບໍ່ເໜັງເລີຍນະ ມັນເດັງໄດ້ໜ້ອຍດຽວ ມີແຕ່ແຖວນັ້ນອັນ ຕ້ອງລັດຄິວເຂົ້າ. ບັດນີ້ອັນຄືຊິໄດ້ໃສ່ແລ້ວບັດນີ້ນະ ຊິຮອດຫົວຈ່າຍກໍບໍ່ຮອດຈັກເທື່ອເບິ່ງແມ. ໂອ້ ມາຖ້ານີ້ເປັນ 2-3 ຊົ່ວໂມງລະ. ນີ້ ເພິ່ນເອົາເຫຼັກອັນນີ້ອອກລະ ເຂົ້າໄດ້ຫຼາຍຄັນແລ້ວບັດນີ້. ຄ່າຊາເລັງຫັ້ນນະ ຄັນອັນຊາເລັງນັ້ນອອກໄດ້ລະກະ ໜ້າຈະເຂົ້າໄດ້ຫຼາຍຄັນຢູ່ນະ ເພາະວ່າມັນຍັງມີຊາເລັງຢູ່ຝັ່ງນັ້ນຢູ່. ເບິ່ງຕອນນີ້ ໂອ້ ເພິ່ນເອົາໄປລັດຝາກພຸ້ນຕື່ມ ເພາະມັນບໍ່ເປັນລະບຽບເດ້ເນາະ. ຕັນທາງນັ້ນເລີຍ ເພາະວ່າເຂົາເຈົ້າແຊງຄິວມາແຕ່ທາງພຸ້ນເດ້. ແມ່ນ ຖືກຕ້ອງ. ແຖວນີ້ຍັງຢູ່ຄືເກົ່າ ແຖວນີ້ນະ. ຊິຮອດກໍບໍ່ຮອດຈັກເທື່ອນະ ຫົວຈ່າຍນີ້ກໍໄດ້. ເຮົາລາຍງານອີກທຸກຄົນ ບັດນີ້ເຮົາກໍຊິຮອດແລ້ວເດ້ ບັດນີ້ໄດ້ໝຸ່ນ ໄດ້ໝຸ່ນກັນແລ້ວແທ້ວ່າແບບນັ້ນເດ້ ຊິຮອດ ຊິຮອດແທ້ໆລະບັດນີ້ນະ ອີກສອງສາມຄັນກໍຮອດເຮົາລະ. ອັນ ເບິ່ງລິດມື້ນີ້ເນາະ ເດ້ 40,890 ກີບຕໍ່ລິດເນາະ ຄ່ານ້ຳມັນມື້ນີ້ຢູ່ລົງຊານເຮົາ ລິດໜຶ່ງ 40,000 ເກືອບ 41,000 ພຸ້ນນະ. ປ້າ ແພງ ແຕ່ກະຄືວ່າແຫຼະເນາະ ນະ ຍາດແຍ່ກັນໃສ່ນະ. ເມື່ອກີ້ກໍເກືອບມີເລື່ອງກັນເມື່ອກີ້ນະ ເກາະຂາກັນເດ້ ເກາະລົດເກາະຂາກັນເດ້ ເພາະວ່າອີບກັນເນາະ. ເອົາ ດຽວໄດ້ໃສ່ແລ້ວຈັ່ງຊິອັບເດດໃຫ້ເບິ່ງອີກທຸກຄົນເອີຍ. ຕອນນີ້ອັນແຍ່ໆ ຂະເຈົ້າເຂົ້າກັນ ບໍ່ຕູດແບບນີ້ແລ້ວມັນເຂົ້າບໍ່ໄດ້ເດັດຂາດເລີຍນີ້ນະ. ຕອນນີ້ອັນຕິກກະໃສ່ນ້ຳມັນແລ້ວ ເປັນທີ່ຮຽບຮ້ອຍແລ້ວທຸກຄົນ. ປ້າ ຈົນຊິຢຽບຕີນກັນພຸ້ນນະ. ອັນໃສ່ລະ ອັນເອົາລົດມາຈອດໄວ້ຝັ່ງນີ້ຖ້າເນາະ. ພໍດີອັນເບິ່ງກັນ ເຂົາເຈົ້າອັນຊິຢຽບຕີນກັນ. ມາເຈີອັນສາວບອມຢູ່ນີ້ເນາະ. ເພິ່ນກະມາຊື້ນ້ຳມັນຄືກັນຫັ້ນນະ ມາຊື້ນ້ຳມັນຄືກັນ ແຕ່ວ່າບໍ່ທັນໄດ້ໄປຕໍ່ແຖວນີ້ ໄດ້ໄປຕໍ່ແຖວຄືໄດ້ນີ້ນະ ໄດ້ໄປຕໍ່ແຖວຢູ່ພຸ້ນພຸ້ນແຫຼະນີ້ນະ ເບິ່ງນີ້. ອັນນີ້ແມ່ນອັນພວກອັນໃສ່ກະຕຸກ. ດຽວເບິ່ງທາງໜ້າກ່ອນ. ອັນນີ້ແຮ່ງແອອັດກັນເລີຍນີ້ນະ ແບບວ່າຫາຍໃຈບໍ່ອອກພຸ້ນລະ. ເປັນແນວໃດ? ຍັງບໍ່ໄດ້ໃສ່. ອັນນີ້ແມ່ນທາງໃສ່ກະຕຸກເນາະ ເບິ່ງ ປ້າ ຮະ ໄດ້ລະວ່າຍັງ? ມາຈັກເທື່ອລະ? ຫາກະມານີ້ ຫາກະມາ ເຮົາກໍດຽວມາສາມເທື່ອລະ. ອັນນີ້ເປັນທາງໃສ່ກະຕຸກເນາະ ເພາະວ່າເພິ່ນບໍ່ໄດ້ເອົາລົດມາໃສ່ ລົດເຂົາເຈົ້າຈະຈອດໄວ້ນອກເນາະ ແລ້ວໃສ່ກະຕຸກເອົາ ແບບວ່າຕຸນໄວ້ຊີ້ນະເນາະ. ພີ້ ປ້າ ທາງຍາວຢຽດເລີຍ ປານນັ້ນສາວບອມຢູ່ເພິ່ນບໍ່ທັນໄດ້ອັນຕໍ່ແຖວໄດ້ຫັ້ນນະ ດຽວຊິໄດ້ມາຕໍ່ແຖວຢູ່ພີ້ອີກນີ້ນະ. ນີ້ ຂະໜາດຕິກໃສ່ລົດນະ ຍັງຫຼອດລົ້ມຫຼອດຕາຍລະ. ອ່ະ ບັດນີ້ເຮົາໄດ້ໃສ່ແລ້ວ ເຮົາກໍຊິອອກເມືອລະ. ເຂົາເຈົ້າໃຫ້ກຳນົດຄົນລະ 100,000 ກີບເນາະ ໃຫ້ຄົນລະ 100,000 ກີບ. ດຽວອອກເມືອກ່ອນ ເພາະວ່າຕອນນີ້ຫິວນ້ຳແຮງລະ ມາຖ້າຢູ່ 2-3 ຊົ່ວໂມງ. ໂອ້ ຕາຍ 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 ແບບນີ້ນະ ເບິ່ງມືຕິກຈົນຂຶ້ນເໝັນທຸກຄົນ ເບິ່ງແມ ແບບວ່າອັນ ກ້ອງບໍ່ໂຟກັສເລີຍ ດຽວຊິໃຫ້ເບິ່ງ ນີ້ເນາະ. ອຸ້ຍ ມັນຄືບໍ່ໂຟກັສວະ ນີ້ນະ. ອຸ້ຍ ບໍ່ໂຟກັສຊ້ຳ ເບິ່ງແມ ມືຈົນຂຶ້ນເໝັນ ເຫັນບໍ່ທຸກຄົນ? ນີ້ ໃຫ້ເບິ່ງໃກ້ໆ ຂຶ້ນເປັນຈຸດນ້ອຍໆນະ ຂຶ້ນອັນ ຂຶ້ນກະຫັ້ນນະ. ນີ້ ເມື່ອກີ້ກ້ອງຫຼັງມັນບໍ່ເຫັນເນາະ ມັນບໍ່ໂຟກັສຫັ້ນນະ ເຕັມໆນະ ຂຶ້ນເລີຍ. ຕາກແດດເດ້ ຕາກແດດ ອັນທາໃສ່ນ້ຳມັນຫັ້ນນະ ເບິ່ງແມ. ໂອ້ ບໍ່ໄຫວ ບໍ່ໄຫວ ບໍ່ແມ່ນໜ້ານີ້ກະ ຕິກແຮ່ງເປັນຄົນແບບວ່າ ອັນນີ້ມັນຮອຍສິວເດ້ ເຫັນໂຄດດີເລີຍ ບີບສິວເລີຍນີ້ ເບິ່ງໜ້າ. ໂອ້ ຈົນຊິເປື່ອຍ ຈົນຊິໄໝ້ ຄວາມຮ້ອນ ແລ້ວກະໄດ້ຖ້າດົນອີກຫັ້ນນະ. ໂອ້ ມືກະຈົນຂຶ້ນເໝັນເລີຍ ຂຶ້ນກະເລີຍນະ ກະແດດຫັ້ນນະ. ໂອ້ ຄັນວ່າເປັນນີ້ເປັນງ່າຍ ແຕ່ວ່າເຊົານີ້ເຊົາຍາກໄດ໋ນີ້ນະ ເປັນກະນີ້ນະ. ດຽວຈັກໜ້ອຍຊິ ໂອ້ ມັນເປັນຈັກໜ້ອຍຊິເມືອຕອນນີ້ແຫຼະ ດຽວຊິໄດ້ອອກເມືອກ່ອນ ເພາະວ່າຮ້ອນ ຫິວນ້ຳແຮງ ກິນນ້ຳເຢັນໆ ເປີດພັດລົມ ອ້າຍ ຄືຊິມີແຮງ. ດຽວອອກເມືອກ່ອນເດີທຸກຄົນ ເຢັນນອນລະ. ວ້າ ເບິ່ງທຸກຄົນ ຫາກະໄປໃສ່ນ້ຳມັນມາ ພໍດີເອື້ອຍພາຍສົ່ງວິດີໂອມາເນາະ ເພິ່ນແຊັດມາເມື່ອກີ້ ສົ່ງວິດີໂອມາ ລົດເກີດອຸບັດຕິເຫດ ເບິ່ງແມ ປ້າ ລົດພ່ວງ ລົດລາກຫັ້ນນະ. ຄົນຂັບບໍ່ເປັນເດີບັດນີ້ເນາະ ບໍ່ເປັນເດີ ບຸນອອກຫັ້ນເດ້ ແມ່ນຫວາ? ຄົນຂັບບັດນີ້ນະ ບຸນອອກຫັ້ນເດ້. ໂອ້ ບ້າ ໝຸ່ນປານນີ້ຍັງບໍ່ເປັນຫຍັງເນາະ ຖືວ່າບຸນຫຼາຍສຸດແລ້ວນີ້ ເກືອບຕຳກົ້ນລົດພໍ່ສົມລິດເລີຍ. ອັນນີ້ມັນລົດອ້າຍນີ້ເນາະ ອັນນີ້ມັນລົດອ້າຍ ບັກແຕ້ງເຂົ້າໄປໃນຫັ້ນນະ ແມ່ນຫວາ? ດຽວໆ ອັນນີ້ເພິ່ນບອກຄົນຂັບນະ ແມ່ນ ບັກແຕ້ງມັນກະເຂົ້າໄປໃນ ພໍດີລົດເຂົາເຈົ້າວ່າເບກບໍ່ຢູ່ຊີ້ຫວາ ເບກບໍ່ດີ ແລ້ວພໍດີອັນພິກຂວ້ຳເນາະ ປີ້ນເລີຍ ນີ້ ຢ່າງໜ້ອຍໜຶ່ງຊິຕຳກົ້ນລົດ ອີກໜ້ອຍໜຶ່ງຕຳກົ້ນລົດອັນອ້າຍເລີຍ ອ້າຍກັບເອື້ອຍພາຍຫັ້ນໄປນຳກັນເດ້. ອັນນີ້ເອື້ອຍພາຍສົ່ງໃຫ້ເບິ່ງເນາະ ປ້າ ເປັນຕາຢ້ານຂະໜາດທຸກຄົນ. ເອົ້າ ຂອງອີ່ແມ່ຄືເປັນນີ້ນະ ອັນນີ້ເຂົາເຈົ້າ ອັນ ຂັບລົດແກ່ແຮ່ ເອົ້າ ອັນນີ້ວ່າແຮ່ຄືເປັນດິນຊື່ໆແມ່. ເອົ້າ ກະແຮ່ເນາະ ແມ່ນຫວາ? ລົດແກ່ແຮ່ແບບວ່າອັນຂ້າມຊາຍແດນຫັ້ນນະ ຫວຽດໄປໃສເກາະ ເຂົາຂັບໄປໃສເກາະ ຫວຽດນາມໄປກາສີຫວາ? ກາສີໄປຫວຽດນາມ. ຂັບຈາກກາສີໄປຫວຽດນາມ. ອັນນີ້ແມ່ນລົດນຳກົ້ນອ້າຍ ອັນນີ້ແມ່ນລົດອ້າຍຂີ່ນຳກົ້ນນຳກອຍກັນມາ ແລ້ວປີ້ນຫັ້ນນະ ເບິ່ງເພິ່ນນີ້ ຢ່າງໜ້ອຍໜຶ່ງເນາະ ຊິຕຳມັນເນາະ ຄັນຕຳມັນຈັກຊິວ່າແນວໃດ ເຈັບໂລດນະ. ມັນຕາມກັນໄປເບິດສອງຄັນພຸ້ນແລ້ວພຸ້ນນະ ຈົນວ່າໝຸ່ນ ຕາຢ້ານອັນນີ້ແຫຼະເນາະ ທາງມັນທາງເປັນຄ້ອຍ ແລ້ວກະເປັນໂຄ້ງຫັ້ນນະເດ້ ເຫັນບໍ່ ນີ້ ດີແຕ່ຄົນຂັບບໍ່ເປັນອີ່ຫຍັງເນາະ. ໂອ້ ໂຊກດີວະ ບຸນຫຼາຍລະ ດີແຕ່ບໍ່ມີລົດສວນມາເນາະ ວ່າ ຄັນວ່າມີລົດເຂົາເຈົ້າ ເພາະວ່າມັນຂ້າມເລນມາຝັ່ງພີ້ເລີຍເດ້ ຄັນມີລົດອັນສວນມານີ້ ຢ້ານຢູ່ນີ້ເດ້. ອັນນີ້ແມ່ນອ້າຍ ຕາຢ້ານຂະໜາດ ຂີ່ລົດຂີ່ລາງຢ້ານຊີ້ແຫຼະ. ປານນັ້ນຊິເອົາບັກເຢິງໄປນຳ ໃຄແຕ່ບໍ່ໄປເນາະເຢິງເນາະ. ນັ້ນແຫຼະ ຄົນເຈັບກໍຢູ່ນີ້ ນອນລະ ໃສ ໄປຈັກຄົນນີ້ ສອງຄົນຫວາ ຜົວເມຍຫວາ? ໂອ້ ແມ່ນນີ້ແຫຼະ ເຈົ້າບໍ່ຢາກໃຫ້ໄປ ນັ້ນແຫຼະ ຢູ່ເຮືອນນີ້ສະບາຍແລ້ວນີ້ເນາະ ງົບແລ້ວເດ້ ແຕ່ຢ້ານແຫຼະ ຂີ່ລົດຂີ່ລາງ ເປັນແນວໃດກໍມີ ເຂົາບໍ່ຕຳເຮົາ ເຮົາບໍ່ຕຳເຂົາ ເຂົາກໍຕຳເຮົາ ຫຼືວ່າເກີດອຸບັດຕິເຫດ ເປັນແນວໃດກໍມີແຫຼະເນາະ. ເພິ່ນສົ່ງສຽງວ່າອັນເດີນະ ເພິ່ນສົ່ງສຽງເລີຍ. ໄລ່ຄົນກັນມາ ປັບໆ ອັນລົດຄັນທາງຫຼັງ ຄັນເບກບໍ່ຢູ່ ຄັນທາງຫຼັງອັນເບກບໍ່ຢູ່ ຖືກກົ້ນລົດເຂົາ ເສຍຫຼັກ ລົດເສຍຫຼັກພິກຂວ້ຳ ອີກໜ້ອຍໜຶ່ງຕຳກົ້ນລົດອ້າຍເລີຍ ອີກໜ້ອຍດຽວວ່າຊັ້ນ. ທາງລົງຄອຍ ຢູ່ຊື່ຊິເດີວ່າຫັ້ນ ພູໃສ ແຕ່ມັນຖາມມັນເມື່ອກີ້ວ່າຊິຂ້າມຊາຍແດນຫວຽດລະ ມັນວ່າຊີ້ ກຳລັງຊິຂ້າມແຕ່ຫວຽດມາຫວາ ຫຼືວ່າໄປແຕ່ຫວຽດຫວາ? ນ້ອຍ ສູຊິຂ້າມຊາຍແດນຫວຽດລະວ່າຫັ້ນ ຫຼືວ່າຍັງຢູ່ອັນລາວ? ອ້າວ ຂ້າມຊາຍແດນຫວຽດ ຫຼືວ່າຍັງຢູ່ລາວ? ແຕ່ລາວຂ້າມໄປຫວາ? ເອີ ລາວຂ້າມໄປຫວຽດ ກໍດຽວເຂົາຂ້າມມາ ບໍ່ ຂ້າມມາລະ ແຫ່ໄປພຸ້ນແລ້ວ. ເອົາ ມື້ນັ້ນຄືວ່າຊິມາແຕ່ຫວຽດ ມາຮອດແລ້ວ ມາຮອດລະແກ້ແຫ່ ເມື່ອຄືນນີ້ເຂົາໃສ່ແຫ່ ແລ້ວມື້ເຊົ້ານີ້ເຂົາກັບ. ເອີ ເນີບັກເຢັງນອນ ເບິ່ງສົມລິດຍ້ອນນອນ ໝົດລິດລະ ດື້ ຊິນອນ. ເອົາ ອາບນ້ຳອີກແລ້ວບັດນີ້ ມື້ໜຶ່ງປ່ຽນສາມສີ່ຊຸດ. ເຢັງ ບັກເຢັງ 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 ມັນນອນນະ ເປັນຕາຊັງ ຕາຊັງເລີຍຫັ້ນນະ. ຢາກກັດແກ້ວມັນສຸດນີ້. ເປັນແນວໃດ? ອ້າວ ໂທເລີຍຫວາ? ອັນ ຢູ່ຫວຽດ ບໍ່ໄດ້ຢູ່ລາວ ຢູ່ຫວຽດ ຢູ່ຫວຽດ. ໂອ້ ພໍດີ ເຂົາໄປຕຳຢູ່ຫວຽດ ເຂົາໄປປີ້ນຢູ່ຫວຽດພຸ້ນນະ. ໝູ່ດຽວກັນຫວາ? ເອີ ທີມງານດຽວກັນ ຄົນລາວ. ເຂົາໄປຄົນດຽວຫວາ ລົດຄັນນັ້ນ? ໄປຄົນດຽວຫວາ? ໄປຄົນດຽວ. ບໍ່ເຈັບແຮງຕິ? ກໍຊິເຈັບຫັ້ນແຫຼະ ເພິ່ນຍັງຕື່ນ ຊິບອກ. ເອີ ເອົາ ຂີ່ລົດອອກມາລະ. ໄປແລ້ວຫວາ? ຈຸລຸກໄປລະ. ມາແລ້ວ ອອກມາກ່ອນເພິ່ນລະ ບ່ອນເພິ່ນຢູ່ຫັ້ນ ພັດບໍ່ມີສັນຍານອີກ. ເອົາ ລະເຂົາເຮັດແນວໃດຊັ້ນ? ເຂົາເຮັດແນວໃດຈຸນະ? ໄປໂຮງໝໍຫວາ? ໄປແຕ່ງຜ້າ ໄປໂຮງໝໍບໍ່? ໄປນຳລົດເຂົານີ້ ເພິ່ນວ່າບໍ່ໄປ ເພິ່ນວ່າບໍ່ເປັນຫຍັງຫຼາຍ. ລະເຮັດຫຍັງເດີບັດນີ້? ໂອ້ ຢ້ານນັ້ນຊ້ຳໃນເນາະ. ຢ້ານຊ້ຳໃນອີ່ຫຍັງແດ່ບໍ່? ຄືບໍ່ໄປສັກຢາໄປ ຄືບໍ່ໄປໂຮງໝໍຫວາ? ເບິ່ງເພິ່ນໄປແຕ່ງຜ້າ ເພິ່ນວ່າບໍ່ເຈັບ ບໍ່ເປັນຫຍັງ. ໂອ້ຍ ມັນຫາກັນນັ້ນ. ເອີ ຍັງເມີໆຢູ່ ມັນກໍບໍ່ຮູ້ສຶກເຈັບແຫຼະ. ກຽມເບິ່ງແມ່ ຊິລຸກໄດ້. ເອົາ ແລ້ວເພິ່ນເຮັດແນວໃດເມືອບັດນີ້? ມີຄົນບໍລິສັດມາເອົາຫວາ? ເພິ່ນກໍຢູ່ຫັ້ນແຫຼະ ແຕ່ເຮົາຢູ່ຫັ້ນບໍ່ມີສັນຍານ ເຮົາລົງມາຢູ່ລູກດຽວ ເອີ ໄດ້ຢູ່ໝ່ອງອັນທີ່ອັນເກີດອຸບັດຕິເຫດບໍ່ມີສັນຍານເນາະ ໄດ້ ເອື້ອຍກັບເອື້ອຍພາຍ ເອີ ອັນອ້າຍກັບເອື້ອຍພາຍໄດ້ຂີ່ອອກມາໝ່ອງມີສັນຍານ ແລ້ວຈຶ່ງອັນໂທບອກແມ່ນບໍ່? ໂທບອກອັນ ໂທບອກທີມງານເຂົາເຈົ້າໄປເອົາໄປຮັບລະ ໄປແກ່ເອົາລົດຫັ້ນແດ່ ແລ້ວກໍໄປເອົາຄົນຫັ້ນແດ່. ຈັ່ງໃດກໍຊິໄດ້ໄປໂຮງໝໍຫັ້ນແຫຼະເນາະ ໄປກວດໄປເຊັກເບິ່ງ ຄວາມປີ້ນໝົດເລີຍເນາະ ເບິ່ງລົດຈົນໝຸ່ນບາດນັ້ນ. ຕາຍ ດີແຕ່ຄົນບໍ່ ເອີ ເກີດມາບໍ່ເຄີຍເຫັນ ຕົວເອງເຫັນແບບສົດໆອັນນັ້ນເລີຍນະ. ເອີ ດີມັນບໍ່ເຫັນອັນເຄເລຢູ່ຫັ້ນ ອັນນີ້ຍັງວ່າບໍ່ເປັນເລີຍ. ແຖວເພິ່ນນັ້ນເກີດອຸບັດຕິເຫດ ມັນເປັນເຫວນະ ມັນເປັນເຫວແບບມັນເປັນ ເຂົາລົງພູຕະຫຼອດນະ ຈົນສຸດຮອດເມືອງເຂົາເລີຍຫັ້ນນະ ພູກໍພູຊັນແຖວວ່າ ອັນນັ້ນແຫຼະ ຈັ່ງວ່າຄ່ອຍໄປຄ່ອຍມາ ຈັ່ງວ່າບໍ່ຢາກເອົາໄປແອໄປ ເປັນຍ້ອນອັນນັ້ນ. ແນວໃດກໍມີແຫຼະ.